ເຮົາຊິຮູ້ໄດ້ແນວໃດວ່າແທ່ງໃດຈະພຸ່ງຂຶ້ນ ແທ່ງໃດຈະພຸ່ງລົງເນາະ? ເຮົາຊິເບິ່ງອີ່ຫຍັງ? ຄືທີ່ທຸກຄົນເຫັນຢູ່ໃນນີ້ເນາະ ຄືຕົວຢ່າງວ່າໃນຈຸດນີ້ເນາະ ພຸ່ງຂຶ້ນ ໃນຈຸດນີ້ມີການພຸ່ງລົງ ແມ່ນບໍ່? ແລະກະໃນໂຊນນີ້ເນາະ. ເພາະສະນັ້ນ ໃນຈຸດທີ່ເຮົາຕ້ອງສັງເກດເລີຍເນາະ ຈະເລີ່ມຕົ້ນຈາກແທ່ງເຊລເນາະ ແທ່ງເຊລ ຊຶ່ງໃນແທ່ງເຊລນີ້ກໍຕ້ອງເປັນແທ່ງໃຫຍ່ເນາະ ໃຫຍ່ໝາຍເຖິງເປັນແທ່ງທີ່ມີວໍລຸ່ມເນາະ. ຊຶ່ງວ່າແທ່ງທີ່ຜ່ານມາຈະເປັນແທ່ງຫຍັງກໍຕາມແຕ່ເນາະ ອາດຈະເປັນແທ່ງບາຍ ແທ່ງເຊລ ກໍແລ້ວແຕ່ເນາະ. ເຊິ່ງຈຸດສັງເກດຂອງເຮົາກໍຄື ໜຶ່ງ ເບິ່ງເນື້ອທຽນ ສອງ ກໍຄືເບິ່ງໄສ້ທຽນນະ ເບິ່ງໄສ້ທຽນດ້ານລຸ່ມເນາະ. ສະແດງວ່າເນື້ອທຽນກັບໄສ້ທຽນນີ້ນະ ຕ້ອງພະຍາຍາມເນາະ ແທ່ງນີ້ນີ້ເນາະ ແທ່ງນີ້ນີ້ນະ ຕ້ອງພະຍາຍາມຍາວ ຫຼື ມີການປະຕິເສດຂຶ້ນນະ ຫຼາຍກວ່າສອງແທ່ງ ຫຼື ອາດຈະເປັນແທ່ງດຽວກໍໄດ້ ແຕ່ມັນຕ້ອງເປັນເນື້ອທຽນທີ່ຍາວ ຫຼືວ່າເປັນໄສ້ທຽນທີ່ຍາວກວ່າແທ່ງກ່ອນໜ້າເນາະ. ເມື່ອເຮົາເຫັນແບບນີ້ເນາະ ເບື້ອງຂອງແຮງຊື້ກໍເຊັ່ນດຽວກັນເນາະ ແຮງຊື້ ແບບນີ້ ແທ່ງດ້ານນີ້ຈະເປັນຫຍັງກໍຕາມແຕ່ເນາະ ແທ່ງນີ້ບົ່ງບອກເຖິງວ່າແທ່ງມັນມີແຮງຊື້ເຂົ້າມາ ມີວໍລຸ່ມ ເພາະສະນັ້ນມັນມີໂອກາດເປັນແທ່ງພຸ່ງໄປຕໍ່ໄດ້. ຖ້າເຮົາເຫັນວ່າແບບນີ້ກໍຕ້ອງບາຍ ຖ້າເຮົາເຫັນແບບນີ້ກໍຕ້ອງເຊລ ແບບນີ້ເນາະທຸກຄົນ. ອັນນີ້ຄືໂຄງສ້າງທີ່ເຮົາຕ້ອງສັງເກດ ສັງເກດສອງຈຸດ ໜຶ່ງກໍຄືເນື້ອທຽນຕ້ອງເປັນແທ່ງໃຫຍ່ ສອງກໍຄືໄສ້ທຽນຕ້ອງຍາວກວ່າແທ່ງກ່ອນໜ້າເນາະ. ເຮົາເຫັນຢູ່ໃນຕະຫຼາດເນາະ ຕອນນີ້ນີ້ເຮົາກໍຈະເຫັນເນາະ ໃນຈຸດໃດກໍຄືຈຸດນີ້ເນາະ ຈຸດນີ້ກໍມີເນາະ ແຖວນີ້ກໍມີເນາະ ໂຊນນີ້ກໍມີ ແຕ່ຕອນນີ້ນີ້ໃນເຊີງຂອງປັດຈຸບັນນີ້ຍັງບໍ່ເຈີເນາະ ເຮົາກໍຈະລໍຈົນກວ່າຈະເຈີແທ່ງໃຫຍ່. ຊຶ່ງທຸກສິ່ງທຸກຢ່າງທີ່ເຮົາແຊໄປເນາະ ມັນເປັນອີກຮູບແບບໜຶ່ງທີ່ເກີດຈິງກັບຕະຫຼາດເນາະ. ເພາະສະນັ້ນເວລາໃຊ້ກໍຕ້ອງບໍລິຫານເງິນຄວບຄູ່ກັບເທັກນິກ. ດຽວເຮົາຊິລໍຈົນຈະເຈີແທ່ງນັ້ນ ບໍ່ວ່າຈະເປັນເທຣດສັ້ນເທຣດຍາວກໍຕາມແຕ່. ຖ້າຜູ້ໃດທີ່ຮູ້ຈຸດເຂົ້າວ່າແທ່ງໃດຊິພຸ່ງນີ້ ຈັ່ງໃດກໍເກັບກຳໄລງາມ. ຕອນນີ້ນີ້ບໍ່ເຫັນເທື່ອເນາະ ຍັງບໍ່ທັນໄດ້ດີດໂຕເທື່ອ ອາດຈະຍັງບໍ່ທັນໄດ້ເຂົ້າ ເພາະວ່າມັນບໍ່ໄດ້ເງື່ອນໄຂຂອງເຮົາ. ຈະເຂົ້າກໍຕໍ່ເມື່ອຖືກຕ້ອງຕາມເງື່ອນໄຂ. ຄັນວ່າໃນໂຊນຂອງວິເຄາະນີ້ ຜູ້ໃດທີ່ເຂົ້າມາເທຣດ BTC ນີ້ໜ້າຈະງາມເນາະ ປິດຮອດເປັນ 10 ໄມ້ ເປັນຊ່ວງທີ່ມີການເທຂາຍໜັກເລີຍ. ໂອເຄ ແທ່ງນີ້ນີ້ເປັນແທ່ງທີ່ພຸ່ງລົງມາ ເບິ່ງວ່າແທ່ງທີສອງນີ້ຈະໄປຕໍ່ໄດ້ບໍ່. ສຳຄັນກໍຄືຕ້ອງເບິ່ງແທ່ງລໍຖ້າວ່າມັນເປັນຈັ່ງໃດ. ຖ້າມັນພຸ່ງກະຮູ້ແລ້ວວ່າເຮົາຄວນເຂົ້າຫຍັງ. ຖ້າເຮົາເຫັນວ່ານ້ອຍໆ ເຮົາກໍບໍ່ເຂົ້າ ລໍຖ້າເລື້ອຍໆ. ຄືໃນກໍລະນີໂຕນີ້ກໍຍັງບໍ່ໄດ້ ບໍ່ໄດ້ຕາມເງື່ອນໄຂ ເຮົາກໍບໍ່ໄດ້ເຂົ້າ ໄປຕໍ່ເລີຍ. ນີ້ເຂົ້າແລ້ວນະ ເງື່ອນໄຂບາຍ 30 ດອນຂອງເຮົາ ເປັນແທ່ງທີ່ພຸ່ງເນາະ. ເຮົາເວົ້າໄປເມື່ອກີ້ເນາະ ແທ່ງມັນຈະຕ້ອງຫຍັງ? ຈະຕ້ອງເປັນແທ່ງໃຫຍ່ເນາະ ຈະມີໄສ້ທຽນຫຼືບໍ່ມີກໍຕາມແຕ່ເນາະ ຍາວສ່ຳນີ້ກໍໄດ້. ແຕ່ສັງເກດເບິ່ງວ່າ ໃນສອງສາມແທ່ງຢູ່ທາງຫຼັງນີ້ນະ ແທ່ງນີ້ນີ້ໃຫຍ່ກວ່າໝູ່ເນາະ ບົ່ງບອກເຖິງວ່າມີວໍລຸ່ມຊື້ ເຫັນບໍ່? ປິດຈອບໄປ ສວຍງາມເນາະ ໄມ້ແລກຂອງເຮົາ. ອາດຈະບໍ່ຈຳເປັນຕ້ອງສາທິດຫຼາຍໄມ້ ເພາະວ່າເຮົາຮູ້ວິທີການໃຊ້ງານ ເຮົາກໍສາມາດໄປລໍຈັງຫວະມັນໄດ້. ຖ້າບໍ່ໄດ້ຈັງຫວະກໍບໍ່ຕ້ອງເຂົ້າ, ຖ້າເຂົ້າປະສິດທິພາບມັນກໍຈະໜ້ອຍ. ສຳຄັນກໍຄືເຮົາຕ້ອງໃຊ້ເປັນ.